ເຈົ້າຊິໂຄສະນາປານໃດ ໃຜກໍບໍ່ກ້າສ່ຽງ ເພາະເຂົາຕ້ອງຄຳນຶງເຖິງວ່າຕອນເຂົາຢູ່ນະ ມັນເປັນແນວໃດ ແລະ ການປະພຶດການປະຕິບັດຂອງເຈົ້າເປັນແນວໃດ. ເຫັນນະ ເຈົ້າຊິໃຊ້ບັກໜູອັນຂີ້ກະຕືກອັນນີ້ມາໂຄສະນາ ມາຕໍ່ຕ້ານ ມາຮຽກຮ້ອງ ມັນກໍບໍ່ໄດ້ທຳລາຍຈິດໃຈຂອງພວກເຮົາຢູ່ນອກດອກ. ບໍ່ມີຜົນເລີຍ. ມີແຕ່ເຂົາຢາກຢຽບປາກມັນຫັ້ນຕິ. ເຫັນບໍ່? ໃຊ້ຄົນແບບນີ້ຫວາ ຊິມາທຳລາຍໝູ່ນະ. ໄດ້ເງິນ 3500 ແລ້ວມາອວດອ້າງນີ້ຫວາ? ອັນນີ້ຫວາ? ລະດັບນີ້ຫວາ ທີ່ຈະມາທຳລາຍລາວນອກຫັ້ນນະ? ຢູ່ໃນໃຈໂລດແຫຼະ ຄັນເບິດທຸກຄົນພ້ອມໃຈກັນ ກໍເບິດໃນໃຈຫັ້ນແຫຼ້ວ. ຈອນເອີຍ ຮ່ວມມືກັນໃນໃຈແຫຼະ ສະໜັບສະໜູນກັນໃນໃຈແຫຼະ. ລຸງເປັນຜູ້ເວົ້າໄດ້ ເປັນຜູ້ອອກໜ້າອອກຕາ, ຜູ້ບໍ່ອອກໜ້າອອກຕາກໍພາກັນໜູນ. ຂ້າພະເຈົ້າຈະຍົກນິທານເລື່ອງໜຶ່ງ. ມີການເດີນທາງໄປໃນຫ້ອມພູຫ້ອມໜຶ່ງ. ມີການເດີນທາງ ມີຄົນ 100 ຄົນໄປ ແລ້ວໄປເຈີຫີນຫຼົ່ນລົງມາໃສ່ທາງ. ແຕ່ລະຄົນກໍບໍ່ຢາກເຮັດຫຍັງ ນັ່ງຖ້າຈົນທາງໄປ. ມີພໍ່ຕູ້ຄົນໜຶ່ງລາວວ່າ ເຮົານີ້ມີຮອດຄົນ 100 ຄົນແລ້ວນະ, ພ້າມີດເຮົາກໍມີ, ພ້າມີດຂັດແອວໄປຢູ່. ເຮົາໄປຕັດເອົາໄມ້ນີ້ນະ ມາເອົາຫີນໃສ່ແລ້ວຮອງງັດ, ເບິດທຸກຄົນງັດ. ຫີນຕົວນັ້ນໜັກໄດ໋ ໃຫຍ່ໄດ໋ ຕັນທາງໄວ້ ມັນຕົກທັບທາງ, ທາງມັນແຄບໆ ໄປບໍ່ໄດ້. ພໍ່ຕູ້ນັ້ນລາວເວົ້າ ເຮົາຕ້ອງລວມກັນ. ລາວຂໍຮ້ອງນຳລູກນຳຫຼານເບິດທຸກຄົນ, ທຸກຄົນກໍໄປຕັດໄມ້ມາ, ໄມ້ຮາວຂາ ລຳຂາ ລຳຂາ, ຫ້າຄົນຕໍ່ລຳໜຶ່ງ, 100 ຄົນມາພາກັນງັດ. ສຳເລັດໄດ໋ພີ່ນ້ອງ, ຫີນກຶ່ງອອກຈາກທາງຕົກລົງເຫວ, ພຽງແຕ່ເອົາໄມ້ງັດຊື່ໆໄດ໋. ໃຫ້ຄິດເບິ່ງດູ ຄວາມສາມັກຄີນະ. ເຂົາສ້າງວັດພູຈຳປາສັກ, ເຂົາສ້າງອັງກໍວັດ, ຫີນນີ້ມັນເປັນຕົ້ນເປັນຕັນ, ເຂົາຂຶ້ນໄດ້ຈັ່ງໃດ? ຄົນສະໄໝກ່ອນເຂົາຂຶ້ນໄດ້ຈັ່ງໃດ? ເຂົາກໍເອົາຫວາຍນີ້ມາພັນກັນ, ເອົາໜັງງົວໜັງຄວາຍນີ້ພັນເປັນເຊືອກ ມາມັດໃສ່ຫີນ, ມັດໃສ່ບລັອກອັນນັ້ນນະ, ແລ້ວເຮັດຫ້າງ, ແລ້ວເອົາຊ້າງແກ່, ເອົາຂຶ້ນໄດ້. ຄົນຍົກຂຶ້ນນຳ, ເອົາໄມ້ງັດຂຶ້ນນຳ, ເອົາເຊືອກດຶງຂຶ້ນນຳ, ເອົາຄົນເປັນໝື່ນເປັນແສນດຶງ, ເຮັດໄດ້, ສຳເລັດໄດ້. ຄວາມສາມັກຄີນີ້ຈະບໍ່ມີຫຍັງກີດກັນໄດ້. ເຫັນບໍ່ລະ? ລາວແດງມັນຢ້ານໂຕນີ້. ດັ່ງນັ້ນມັນຈຶ່ງສັ່ງໝາໜູນີ້ອອກມາເຫົ່າມາຫອນຢູ່ຕ່າງປະເທດນີ້, ມາທຳລາຍມາປັ່ນປ່ວນ. ແຕ່ພວກທ່ານຊິໄປຢ້ານມັນບໍ່ນີ້? ຖ້າພວກທ່ານໄປຢ້ານນະ ໝາຍຄວາມວ່າພວກທ່ານກໍໃຊ້ການບໍ່ໄດ້ແລ້ວ, ກໍກາຍເປັນຂີ້ຂ້າຕາຂາວຕິ. ສຳລັບການາດານີ້ ຂ້າພະເຈົ້າຈະຂໍເຮັດໜ້າທີ່ ຄັນເປັນຄົນແບບນີ້ນະ, ຖ້າມັນມີຄົນແບບນີ້ຂຶ້ນມາ ສະແດງຕົນສະແດງໂຕວ່າໄດ້ຮັບຄ່າຈ້າງມາຈາກເມືອງລາວນີ້, ຂ້າພະເຈົ້າໄປທັນທີໂລດ, ເຮັດວຽກທັນທີໂລດພີ່ນ້ອງ. ຂ້າພະເຈົ້າອິນໂຟລັດຖະບານໄປເບິດແລ້ວ. ພວກໃດເຮັດຫຍັງເຮັດຫຍັງນັ້ນ ລັດຖະບານເຂົາຮູ້ເບິດແລ້ວ. ຂ້າພະເຈົ້າຂຽນໜັງສືໄປຫານາຍົກລັດຖະມົນຕີ ເຂົາກໍບອກແລ້ວ. ເຮົາມີສິດເຕັມປະຕູ, ເຮົາມີສິດເຕັມປ່ຽມໃນການປົກປ້ອງສິດທິຂອງເຮົາ, ໃນການລາຍງານລັດຖະບານ, ໃນການແຈ້ງລັດຖະບານ. ເຫັນບໍ່? ການບໍ່ພ້ອມກັນ ບໍ່ລວມກັນນັ້ນ ເຮົາກໍຕ້ອງໃຫ້ມັນລວມເດ້. ບໍ່ແມ່ນເຮົາເອົາຄົນມາລວມກັນ ບໍ່ແມ່ນເດ້. ການລວມກັນແມ່ນໃຈເຮົາ, ໃຈເຮົາສົ່ງເສີມຄວາມຍຸຕິທຳ, ເຫັນດີນຳຄວາມຍຸຕິທຳ, ເຫັນດີນຳຄວາມຖືກຕ້ອງ, ເຫັນດີນຳຄວາມສາມັກຄີ, ອັນນັ້ນແຫຼະລວມກັນ. ເຈົ້າບໍ່ຈຳເປັນເອົາຄົນມານັ່ງລວມກັນດອກ. ເຈົ້າຢູ່ໃສກໍໄດ້ໃນໂລກນີ້ນະ, ເຈົ້າເຫັນໄປໃນທິດທາງດຽວກັນ, ເຈົ້າສະໜັບສະໜູນໃນທິດທາງດຽວກັນ, ອັນນັ້ນຄືພະລັງໃດ໋. ເຫັນບໍ່? ເຈົ້າຊິຢູ່ເມືອງລາວກໍຕາມ, ມີຈິດໃຈແບບເຈົ້າມີນີ້ນະ, ລໍຄອຍໂຕນີ້ ແລ້ວກໍປະຕິບັດຕາມນີ້, ມີຈິດໃຈອັນນີ້, ປະສານງານລວມກັນຢູ່ໃນໃຈໃຜໃຈມັນ, ເຖິງເວລາມາ ມັນຈະຂະຫຍາຍ. ແມ່ນແລ້ວ, ມັນຈະເປັນພະລັງມະຫາສານຈອນ. ຄູ່ມື້ນີ້ opinion ນີ້ມັນສຳຄັນເດ້. ນັ້ນແຫຼະຕາບຸນ ມັນເປັນຫຍັງມັນຈັ່ງປ່ຽນຊື່ປາກເຊມາເປັນຊື່ຄຳໄຕ? ກະແກ້ວ ແກ້ວມັນໜ້າດ້ານໃດ໋ ໜ້າມັນມຶນໃດ໋. ຕະກຸນແກ້ວຄຳໄຕນີ້ໜ້າມຶນໃດ໋. ກ່ອນມັນຊິອອກປະຕິວັດ ມັນກະລັກເງິນ ລັກເງິນ 200,000 ລັກເງິນໄປສະນີ. ຄອບຄົວຂີ້ລັກໃດ໋. ຕັ້ງແຕ່ນ້ອຍພໍ່ແມ່ມັນລັກເປັດລັກໄກ່ ໃຫຍ່ມາມັນກະລັກງົວລັກຄວາຍ. ອັນນີ້ມັນລັກລະດັບຊາດໃດ໋ ມັນໂຈນໃຫຍ່ປຸ້ນຊາດໃດ໋ ບັກຄຳໄຕນີ້ນະ. ບັກຄຳໄຕປຸ້ນຕາຍໄປແລ້ວນະ ຍັງລູກມັນຊິປຸ້ນຕໍ່ອີກ ຍັງຊິຢຽບຫົວໃຈຄົນລາວຕໍ່ໄປອີກ. ເຫັນບໍ່ລະ? ເຮົາກະເຫັນກັນຊັດໆຢູ່ແລ້ວ. ຄົນລາວນີ້ ຂ້າພະເຈົ້າເວົ້າສ່ຳນີ້ແຫຼະນະ ຖ້າບໍ່ມີຫົວໃຈນີ້ກະບໍ່ຈັກຊິເວົ້າພາສາຫຍັງ ພີ່ນ້ອງເອີຍ. ຂ້າພະເຈົ້າບໍ່ເຂົ້າໃຈວ່າຂ້າພະເຈົ້າຊິໃຊ້ພາສາຫຍັງ. ແກ້ວນະ ແກ້ວຄຳໄຕນີ້ນະ ສ້າງອຳນາດບາດໃຫຍ່ ເຮັດທຸກສິ່ງທຸກຢ່າງເພື່ອທຳລາຍຈິດໃຈຄົນລາວນີ້ ມັນເຮັດເບິດ ມັນບໍ່ສົນໃຈ. ແລ້ວຄົນລາວເຮົາຊິນອນຕຶງຕາເມົາ ເມົາຢູ່ໄດ້ບໍ່? ສົງເວົ້າວ່າ ຮູ້ຈັກແບ່ງແຍກ ຮູ້ຈັກຈຳແນກ faire savoir distinction et connaître l'origine de chacun. Tigre et chat, laotien ou non, ne les encensez pas, ne les mettez pas en avant et les appelez pas les Laotiens. La vérité est la vérité. Un tigre est un tigre, un chat est un chat. ເຮົາເວົ້າໄດ້ຢູ່ ແຕ່ວ່າພາກປະຕິບັດມັນສຳຄັນວ່າ ເຮົາເສຍສະຫຼະແລ້ວບໍ່? ເຮົາພ້ອມແລ້ວບໍ່? ນີ້ ທີ່ຂ້າພະເຈົ້າເວົ້າມາຫຼາຍປີມານີ້ນະ ໄດ້ເຂົ້າຫູແລ້ວບໍ່? ໄດ້ເຂົ້າໃຈແລ້ວບໍ່? ນີ້ ຖ້າເຂົ້າໃຈແລ້ວ ອັນນັ້ນແຫຼະດີ ເປັນຜົນດີ. ແຕ່ຂ້າພະເຈົ້າກໍປະເມີນຢູ່ວ່າດີຂຶ້ນ ຄົນລາວນີ້ເຂົ້າໃຈຄວາມຈິງຫຼາຍຂຶ້ນ ປະເມີນ ຍັງແຕ່ສະຖານະການບໍ່ທັນມາ. ສະຖານະການອາຊຽນທີ່ຈະປ່ຽນແປງນີ້ນະ ມັນຂຶ້ນກັບສະຖານະການໃດ໋ພີ່ນ້ອງ. ໃນຕອນນີ້ສະຖານະການໃນອາຊຽນບໍ່ທັນມີ ມັນບໍ່ທັນເກີດ. ມັນຕ້ອງລໍເຫດການ ຄືຂ້າພະເຈົ້າເວົ້າແລ້ວວ່າ ຍີ່ປຸ່ນກັບຈີນນີ້ນະ ຟັນກັນແນ່ນອນ. ດຽວນີ້ຈີນເຈີບັນຫາ ເຈີບັນຫາຫຍັງ? ລະບອບຂອງສີຈິ້ນຜິງນີ້ ໃນລະຫວ່າງຊ່ວງນີ້ນະ ແມ່ນແລ້ວ ບັກບຸນຍັງກໍລັກງົວລັກຄວາຍຢູ່ພາກອີສານ ຕຳຫຼວດໄລ່ຈັບກໍໄປຢູ່ບ້ານຫ້ວຍໝື່ນ ສະຫວັນນະເຂດ. ບັກລັກຄວາຍນີ້ກໍໄດ້ ຕຳຫຼວດໄທໄລ່ຈັບ ມັນກໍໄປເອົາເມຍຢູ່ບ້ານຫ້ວຍໝື່ນ. ບັກນີ້ກໍຄົນອີສານ ຄົນໄທເຮົານີ້ແຫຼະ ໄປຈາກອຸບົນຕິບັກນີ້ນະ. ເຫັນບໍ່ລະ? ຄົນລັກງົວລັກຄວາຍມາເປັນເຈົ້າເປັນນາຍ ມາເປັນນາຍົກ ມາເປັນປະທານປະເທດ ມັນເຄີຍມີບໍ່ປະເທດລາວນະ? ຕາຍອຶດຕາຍຢາກແທ້ບໍ່ຄົນດີນີ້ນະ? ຂ້າພະເຈົ້າວ່າໂຈນມັນກໍຕ້ອງຕັ້ງໂຈນ ມັນກໍຕ້ອງສ້າງໂຈນ ມີແຕ່ຄົນຂີ້ລັກ. ບັກໜູຮັກກໍຄ້າຝິ່ນ ພໍ່ຄ້າຝິ່ນເດ້ບັກໜູຮັກເດ້. ແກວມາຈາກຮ່າໂນ້ຍ ແຕ່ມັນໄປຢູ່ບ້ານຫວານພາລາກາ ມັນໄປຕັ້ງຄອບຄົວ ມັນໄປພ້ອມໂຮຈິມິນພຸ້ນ ປະເທດໄທລ້ຽງມັນໄວ້ ບັກໜູຮັກກໍໄດ້. ມັນໄປແຕ່ສະໄໝໂຮຈິມິນທີ່ໄປຢູ່ໜອງຈອກພຸ້ນ. ແກວຄອມມິວນິດໄປແຊກແຊງເມືອງໄທຕັ້ງແຕ່ສະໄໝບັກໂຮຈິມິນໄປຢູ່ໜອງຈອກພຸ້ນ. ນັ້ນນະ ແກວຄອມມິວນິດໃນໄທກໍເຕັມຢູ່ແຖວຊາຍແດນນັ້ນຢູ່ ເຫັນບໍ່ລະ? ອັນນີ້ແຫຼະພີ່ນ້ອງ ເລື່ອງຂອງມັນ ຢາກໃຫ້ພວກທ່ານຮູ້ຈັກເຫດຜົນຂອງມັນ. ສະຖານະການປ່ຽນແປງໃນອາຊຽນນີ້ ມັນຕ້ອງມາຈາກນອກເດ້ພີ່ນ້ອງ ມັນບໍ່ໄດ້ມາຈາກລາວໂດຍຕົງເດ້. ຄົນລາວເຮົາມີແຕ່ຕຽມການໄວ້ ສຶກສາໄວ້ ພ້ອມກັນໄວ້ ເຂົ້າໃຈກັນໄວ້ເທົ່ານັ້ນ ຄືຂ້າພະເຈົ້າກຳລັງຕຽມຢູ່ນີ້. ແມ່ນແຫຼະ ມັນຄ້າຢາເສບຕິດ ຄູ່ມື້ນີ້ກໍມັນຄ້າຢາເສບຕິດແມ່ນ ອັນນີ້ນະ. ພວກນີ້ມັນຄ້າຢາເສບຕິດ. ນັບມື້ນັບເລວຮ້າຍເຂົ້າ. ແມ່ນ ພວກເຂົາຢູ່ເກົາຫຼີ ພວກເຂົາຢູ່ຍີ່ປຸ່ນ ເຂົາຮູ້. ອັນນີ້ຂ້າພະເຈົ້າຮູ້ວ່າເຂົາຮູ້. ຄົນລາວນີ້ຕ້ອງເພິ່ງປະເທດຍີ່ປຸ່ນ ເພິ່ງປະເທດເກົາຫຼີ. ຜູ້ໃດຢູ່ຍີ່ປຸ່ນ ຜູ້ໃດເກົາຫຼີ ຕ້ອງເອົາປະເທດຍີ່ປຸ່ນກັບເກົາຫຼີເປັນຫຼັກ. ຕ້ອງຮ່ວມມືກັບເກົາຫຼີກັບຍີ່ປຸ່ນ ມາປ່ຽນແປງ. ຂ້າພະເຈົ້າເຫັນສອງປະເທດນີ້ເປັນປະເທດແບບຢ່າງໃດ໋. ເກົາຫຼີກັບຍີ່ປຸ່ນໄດ້ເປັນປະເທດແບບຢ່າງໃດ໋ ໃນເອຊຽນເຮົານີ້ນະ. ເລື່ອງຮັກເສລີພາບ ຮັກປະຊາທິປະໄຕນີ້ ແມ່ນສອງປະເທດນີ້. ດັ່ງນັ້ນແຫຼະພີ່ນ້ອງ ຕ້ອງສາມັກຄີຈັ່ງຢູ່ລອດ. ມັນບໍ່ສາມັກຄີຢູ່ບໍ່ລອດໃດ໋. ປະເທດອິດສະຣາແອນເຂົາຢູ່ລອດຍ້ອນເຂົາສາມັກຄີກັນ, ຍ້ອນເຂົາເຂັ້ມແຂງ, ຍ້ອນເຂົາມີໃຈ. ຊັ້ນເຂົາຕາຍແລ້ວ ເຂົາຢູ່ອ້ອມຂ້າງມີແຕ່ພວກອາຣັບເບິດ. ອິດສະຣາແອນຕາຍຄັນບໍ່ມີອັນນັ້ນ. ອັນນີ້ຕ້ອງເບິ່ງ ເຂົາເຂັ້ມແຂງ ເຂົາສາມັກຄີກັນ. ຜູ້ຍິງຜູ້ຊາຍຖືອາວຸດເບິດ. ຜູ້ຍິງອິດສະຣາແອນນະຖືປືນເບິດໃດ໋ພີ່ນ້ອງ. ເຂົາປົກປ້ອງຕົວເອງໄດ້. ເຈົ້າໄປເບິ່ງແມ ຜູ້ຍິງອິດສະຣາແອນພາຍປືນໃນກາງເມືອງໂລດ. ເຂົາປົກປ້ອງຄອບຄົວເຂົາ ປົກປ້ອງບ້ານເຂົາ. ຄັນຊັ້ນເຂົາຕາຍ ເຂົາຢູ່ບໍ່ລອດ. ນີ້ ດັ່ງນັ້ນ ສຳລັບທີ່ມັນຈະເກີດຂຶ້ນນີ້ ຂ້າພະເຈົ້າວ່າເກີດແນ່ນອນ. ເພາະຕອນນີ້ຈີນມີບັນຫາຢູ່ບ່ອນໃດ? ຈີນມີບັນຫາເລື່ອງ ເຮົາມາເບິ່ງແມ ປະເທດ UAE ປະເທດບາເຣນ ເຂົາຂໍວ່າໃຫ້ເປີດຮອມຸສ ບໍ່ໃຫ້ໃຜມາຄອບງຳຮອມຸສ. ຈີນກັບຣັດເຊຍຄັດຄ້ານໂລດ. ໂຕການແມ່ນຈີນກັບຣັດເຊຍນະ ບັນຫາໂລກນີ້ນະ. ເຫັນບໍ່ລະ? ບັນຫາໂລກນີ້ແມ່ນບັນຫາຣັດເຊຍກັບຈີນເດ້. ອິນເດຍກໍຍັງນ້ອຍບັນຫາ, ມັນແມ່ນຈີນກັບຣັດເຊຍບັນຫາໃຫຍ່. ແລະ ພວກຜະເດັດການໃນໂລກນີ້ມັນຮວມໂຕກັນ. ຜູ້ຊິປາບຜະເດັດການໃນໂລກກໍມີໃຜ? ກໍມີແຕ່ອາເມລິກາເທົ່ານັ້ນ. ປະເທດອື່ນກໍເຫັນແກ່ແຕ່ໂຕເອງນັ້ນແຫຼະ. ເຮົາກໍເບິ່ງແມ ເບິ່ງຝຣັ່ງ ເບິ່ງປະເທດຕ່າງໆ. ຫັນແຕ່ວ່າໄດ້ຍິນຂ່າວມື້ນີ້ວ່າ ນາໂຕຕັດສິນໃຈຈະຮ່ວມມືກັບອາເມລິກາ. ຂ້າພະເຈົ້າເບິ່ງຂ່າວເມື່ອກີ້ນີ້ ຊິແມ່ນຈິງຫຼືບໍ່? ຈັ່ງຊິແກ້ບັນຫາໄດ້ ນາໂຕກັບອາເມລິກາຕ້ອງຮ່ວມມືກັນ. ເຮົາກໍບໍ່ຈັກວ່າມີຈັກປະເທດ, ປະເທດຄັດຄ້ານມັນມີຈັກປະເທດ, ປະເທດເຫັນດີມັນມີຈັກປະເທດ, ແຕ່ວ່ານາໂຕຈະຮ່ວມອາເມລິກາ ຈັດການກັບຮອມຸສນີ້ນະ. ນີ້ ເອົາຫຍັງ? ຈັດການຮອມຸສ ບໍ່ໄດ້ຈຳເປັນວ່າຈະໄປເອົາສົງຄາມໄປຕີຊ້ຳ. ເຮັດແບບຢູເຄຣນເຮັດຫັ້ນນະ, ໃຊ້ໂດຣນນະໄປຈັດການພວກອັນມັນມາຢູ່ແຖມແຄມຮອມຸສນະ, ບິນເຂົ້າໄປຮອດຖ້ຳພຸ້ນ, ໃຊ້ໂດຣນໂຕນ້ອຍໆນະບິນເຂົ້າໄປນະ. ໄປນັ່ງງອຍຢູ່ອັນຈໍອັນນັ້ນນະ ປະເທດອັນບາເຣນ ປະເທດກາຕາບໍ ປະເທດອີ່ຫຍັງທີ່ມັນມີແຫຼມໄປນະ, ຂ້າພະເຈົ້າວ່າແມ່ນ UAE ຫັ້ນແຫຼະ. ໄປນັ່ງງອຍຢູ່ຫັ້ນນະ ໃນຈໍມັນນັ້ນ ແລ້ວກໍປ່ອຍໂດຣນໄປລາດຕະເວນລ່າມັນຫັ້ນນະ. ເອົາບົດຮຽນຢູເຄຣນໃຫ້ເຮັດ 50 ກິໂລແມັດ 100 ກິໂລແມັດ ເຮັດຈັດການມັນແຕ່ລະມື້ ແຕ່ລະມື້ ມັນຢູ່ບໍ່ໄດ້. ມັນບໍ່ສາມາດເປີດສົງຄາມ ແຕ່ວ່າມັນອາດຈະເກີດອຸບັດຕິເຫດ ເພາະວ່າມັນໄປບໍ່ລອດໄດ້ເດ້. ປະເທດຈີນໃນຕອນນີ້ຄົນບໍ່ມີເຮືອນຢູ່ 50 ລ້ານຄົນ, ນອນຢູ່ນຳຖະໜົນ, ນອນຢູ່ກາງທາງ, ນອນຢູ່ກ້ອງຂົວ. ເລີ່ມເຫັນແລ້ວ 50 ລ້ານຄົນບໍ່ມີເຮືອນຢູ່. ເຮົາວ່າເຂົາໄປຖ່າຍຮູບຄົນອາເມລິກາບໍ່ມີເຮືອນຢູ່ຫັ້ນນະ ແມ່ນຄົນຕິດຢາ, ແຕ່ມັນບໍ່ໄດ້ເປັນລ້ານເດ້. ອັນນີ້ມັນເປັນ 50 ລ້ານຄົນເດ້. ຄົນບໍ່ໄດ້ຕິດຢາເດ້, ຄົນທຸກນີ້ນະ 50 ລ້ານຄົນບໍ່ມີເຮືອນຢູ່ໃນເມືອງຈີນ. ໃຫ້ຄິດເບິ່ງ, ຖ້າໄປເບິ່ງໃນຮົງກົງ ຕັ້ງແຕ່ກ່ອນບໍ່ມີຄົນທຸກແບບນັ້ນນະ, ແຕ່ດຽວນີ້ໃນຮົງກົງກໍບໍ່ທຳມະດາ, ບ່ອນຊິນອນກໍບໍ່ມີ, ຫ້ອງໜຶ່ງນ້ອຍໆ